ຄຳພີກາວດິ້ງ ສະບັບໄລລາ. ເປັນຫຍັງມະນຸດຕ້ອງກາວດິ້ງ? ທຸກມື້ນີ້ຮ່າງກາຍຂອງມະນຸດຖືກປິດລ້ອມດ້ວຍຄື້ນທຽມ, ໄວຟາຍ, 5G, ບລູທູດ, ຄື້ນ EMF, ສານເຄມີຈາກອາຫານແປຮູບ, ລວມເຖິງພະລັງງານອາລົມທີ່ໝັກໝົມຈາກໂລກໃນເມືອງ. ສິ່ງເຫຼົ່ານີ້ເຮັດໃຫ້ຮ່າງກາຍຂອງພວກເຮົາສູນເສຍອີເລັກຕຣອນອິດສະຫຼະ, ເຮັດໃຫ້ທາດທັງຫ້າໃນຕົວເຮົາຜິດປົກກະຕິ ແລະ ເຮັດໃຫ້ຈິດແທ້ຂອງພວກເຮົາບໍ່ສາມາດສົ່ງສັນຍານຜ່ານຮ່າງກາຍໄດ້. ກາວດິ້ງຈຶ່ງບໍ່ແມ່ນພຽງແຕ່ເລື່ອງສຸຂະພາບ, ແຕ່ມັນຄືພິທີກຳສັກສິດແຫ່ງການຣີບູດຮ່າງກາຍ, ປຸກຈິດແທ້. ກາວດິ້ງຊ່ວຍປິ່ນປົວພະຍາດຫຍັງແດ່? ໜຶ່ງ, ພະຍາດຊຳເຮື້ອທີ່ປິ່ນປົວບໍ່ຫາຍ, ເຊັ່ນ ເຈັບປວດທົ່ວຮ່າງກາຍ, ໂດຍສ່ວນໃຫຍ່ຈະເຈັບບໍລິເວນກ້າມເນື້ອ, ຂໍ້, ຫຼັງ, ໄຫຼ່, ໄຫຼ່ບ່າ, ອ່ອນເພຍ ແລະ ເມື່ອຍລ້າ. ຕື່ນມາແລ້ວກໍຮູ້ສຶກວ່າບໍ່ໄດ້ພັກຜ່ອນພຽງພໍ, ນອນຫຼັບບໍ່ແຈບ, ມັກຈະມີອາການນອນບໍ່ລຶກ ຫຼື ສະດຸ້ງຕື່ນເລື້ອຍໆ, ປວດຫົວ, ມຶນສະໝອງ, ມືຊາ, ປວດທ້ອງ, ຄວາມຈຳ ແລະ ສະຕິປັນຍາເບິ່ງຄືໝົດໄປ ເພາະຮ່າງກາຍຢູ່ໃນພາວະອັກເສບຊຳເຮື້ອຈາກປະຈຸບວກ. ການກາວດິ້ງຈະປ່ອຍອີເລັກຕຣອນອິດສະຫຼະເຂົ້າສູ່ຮ່າງກາຍ, ເພາະສະນັ້ນຈຶ່ງຊ່ວຍຫຼຸດການອັກເສບ, ສ້ອມແປງເນື້ອເຍື່ອ, ຊ່ວຍປັບສົມດຸນພູມຄຸ້ມກັນໃຫ້ກັບມາເປັນກາງ. ສອງ, ພະຍາດນອນບໍ່ຫຼັບ, ຫຼັບຕື່ນ ຫຼື ຝັນຮ້າຍຊ້ຳໆ. ການກາວດິ້ງຊ່ວຍຣີເຊັດໂມງຊີວິດ circadian rhythm ເພາະສະໜາມແມ່ເຫຼັກໂລກຈະສື່ສານກັບຕ່ອມ pineal gland ໃນສະໝອງ, ເພາະສະນັ້ນຈຶ່ງຊ່ວຍຫຼັ່ງເມລາໂທນິນຕາມທຳມະຊາດ, ເພາະສະນັ້ນຈຶ່ງເຮັດໃຫ້ຫຼັບລຶກ ແລະ ຝັນດີ. ສາມ, ພະຍາດຊຶມເສົ້າ, ວິຕົກກັງວົນ, ແພນິກ ຫຼື ຈິດຕົກໂດຍບໍ່ມີສາເຫດ, ເພາະຄື້ນທຽມລົບກວນລະບົບປະສາດ ພາຣາຊິມຟາເທຕິກ. ກາວດິ້ງຈະຊ່ວຍເປີດພະລັງທາດນ້ຳ ແລະ ທາດລົມ, ເພາະສະນັ້ນຈິດໃຈຈະສະຫງົບໄວ, ສະໝອງຜ່ອນຄາຍໂດຍບໍ່ຕ້ອງໃຊ້ຢາ, ເຊື່ອມໂຍງກັບຈິດຂອງແມ່ໂລກ ທີ່ຈະຄອຍປອບໃຈທ່ານໃນມິຕິພະລັງງານ. ສີ່, ພະຍາດຫົວໃຈ, ຄວາມດັນເລືອດສູງ, ໄຂມັນໃນເລືອດສູງ, ເພາະການອັກເສບຂອງຫຼອດເລືອດມັກເລີ່ມຈາກໄຟຟ້າສະຖິດໃນເຊວ. ການກາວດິ້ງເທົ່າກັບການລ້າງລະບົບເລືອດດ້ວຍອີເລັກຕຣອນ, ເພາະສະນັ້ນຄວາມໜຽວຂອງເລືອດຈະຫຼຸດລົງ, ຫົວໃຈບໍ່ເຮັດວຽກໜັກ, ຫຼຸດຄວາມສ່ຽງເສັ້ນເລືອດຕີບແບບທຳມະຊາດ. ຫ້າ, ພູມແພ້, ຫອບຫືດ, ຜິວໜັງອັກເສບ, ເພາະພະລັງຈາກໂລກມີຜົນຕໍ່ການກະຕຸ້ນ T ເຊວ ແລະ ແມກໂຄຟາຈ, ເພາະສະນັ້ນ ເມື່ອຮ່າງກາຍໄດ້ກາວດິ້ງ, ລະບົບພູມຄຸ້ມກັນຈະສະຫຼາດຂຶ້ນ, ບໍ່ທຳຮ້າຍຕົວເອງອີກຕໍ່ໄປ, ຫຼຸດອາການແພ້ທັງພາຍໃນ ແລະ ພາຍນອກ. ຫົກ, ເຈັບຊຳເຮື້ອ, ເຈັບຫຼັງ, ເຈັບຂໍ້, ເຈັບຫົວໄມເກນ. ກາວດິ້ງເທົ່າກັບການປ່ອຍຄື້ນອີເລັກຕຣອນເຂົ້າໄປຕັດວົງຈອນການປວດ, ເພາະສະນັ້ນຈຶ່ງຊ່ວຍຫຼຸດການອັກເສບໃນຈຸດນັ້ນ, ປ່ຽນຄື້ນຄວາມຖີ່ຂອງຈຸດທີ່ເຈັບໃຫ້ຈູນກັບໂລກ, ຮ່າງກາຍຈະຮັບຮູ້ໃໝ່ວ່າບໍ່ມີເຫດໃຫ້ຕ້ອງເຈັບອີກຕໍ່ໄປ. ເຈັດ, ພາວະພະລັງງານຮົ່ວໄຫຼ, ເບີ, ໝົດໄຟ, ສະໝອງບໍ່ແລ່ນ. ເມື່ອທາດອີເທີໃນຮ່າງກາຍຖືກຕັດຂາດ, ຈິດແທ້ຈະບໍ່ສາມາດສົ່ງແຮງບັນດານໃຈລົງມາໄດ້. ກາວດິ້ງເທົ່າກັບການເປີດຊ່ອງອີເທີໃຫ້ຈິດແທ້ກັບມາສົ່ງແສງ, ເພາະສະນັ້ນຄວາມຄິດຈະແຈ່ມໃສ, ຫົວໃຈຈະຕື່ນໂຕ, ທ່ານຈະຈື່ໄດ້ວ່າທ່ານແມ່ນໃຜ. ຂັ້ນຕອນສັກສິດ, ພິທີກຳກາວດິ້ງສະບັບໄລລາ. ໜຶ່ງ, ເຊື່ອມຝ່າຕີນກັບໜ້າດິນ. ຍ່າງຕີນເປົ່າບົນຫຍ້າຊາຍ, ດິນ, ຕົມ, ຫີນທຳມະຊາດ ຫຼື ວາງຕີນໃນດິນທີ່ຢູ່ໃນກະຖາງກໍໄດ້. ຫາຍໃຈເຂົ້າອອກຊ້າໆ 33 ຄັ້ງ. ສອງ, ຮັບອີເລັກຕຣອນເຂົ້າສູ່ຮ່າງກາຍ. ຈິນຕະນາການວ່າກ້ອງຝ່າຕີນມີແສງສີຟ້າຂາວໄຫຼຂຶ້ນຈາກດິນ, ຄືອີເລັກຕຣອນແຫ່ງການປິ່ນປົວ. ພະລັງນີ້ຈະໄຫຼເຂົ້າເຊວ, ສ້ອມແປງ DNA, ລ້າງພະລັງປອມ ແລະ ນຳທ່ານກັບມາສູ່ສະໜາມພະລັງເດີມທີ່ຈັກກະວານຕັ້ງໄວ້ໃຫ້. ຫ້າ, ກ່າວຄຳສັກສິດ. ເວົ້າດ້ວຍສຽງຄ່ອຍໆ ຫຼື ໃນໃຈວ່າ, ຂ້າພະເຈົ້າຄືສະໜາມພະລັງສັກສິດ, ໂລກນີ້ຄືບ້ານແຫ່ງຈິດແທ້. ຂ້າພະເຈົ້າຍິນຍອມໃຫ້ຮ່າງກາຍນີ້ຮັບການບຳບັດດ້ວຍອີເລັກຕຣອນ, ດ້ວຍທາດ, ດ້ວຍແສງ, ດ້ວຍຮັກ. ຂ້າພະເຈົ້າພ້ອມທີ່ຈະຫາຍດີ ແລະ ກາຍເປັນມະນຸດສັກສິດອີກຄັ້ງ. ເຮັດຕອນໃດ? ຕອນເຊົ້າ 6 ເຖິງ 9 ໂມງ ເປັນເວລາທີ່ໂລກປ່ອຍອີເລັກຕອນໄດ້ດີທີ່ສຸດ. ກ່ອນນອນ ເພື່ອຣີເຊັດພະລັງ ແລະ ຊ່ວຍໃຫ້ນອນຫຼັບລຶກ. ເມື່ອຮູ້ສຶກໝົດແຮງ, ຄຽດ, ເຈັບປ່ວຍທາງກາຍ, ເຈັບປ່ວຍທາງໃຈ. ສະຫຼຸບຄື ຄຳພີກາວດິ້ງເທົ່າກັບການກັບບ້ານຂອງຮ່າງກາຍ, ອີເລັກຕອນເທົ່າກັບເມັດພະລັງແຫ່ງການປິ່ນປົວ, ທາດທັງຫ້າເທົ່າກັບລະຫັດດັ້ງເດີມຂອງຈັກກະວານ. ສຸດທ້າຍນີ້ ເພື່ອເປັນກຳລັງໃຈໃຫ້ພວກເຮົາໃນການຄົ້ນຄວ້າ ແລະ ການສ້າງສັນເນື້ອໃນດີໆແບບນີ້ຕໍ່ໄປ, ຂໍຝາກຜູ້ຟັງທຸກທ່ານຊ່ອຍກົດຕິດຕາມ, ກົດໄລ້ ແລະ ກະກົດແຊລາຍການຂອງພວກເຮົາແດ່. ການສະໜັບສະໜູນຂອງທຸກທ່ານ ບໍ່ວ່າຈະເລັກນ້ອຍພຽງໃດ ກໍມີຄວາມໝາຍ ແລະ ກະເປັນພະລັງໃຈໃຫ້ພວກເຮົາເຮັດວຽກຕໍ່ໄປໄດ້ຢ່າງດີເລີດ. ສຳລັບມື້ນີ້ ຂ້າພະເຈົ້າຕ້ອງລາໄປກ່ອນ, ແລ້ວພົບກັນໃໝ່ໃນການເວົ້າລົມເຈາະເລິກຄັ້ງໜ້າ. ສະບາຍດີ.